ໄລຍະນີ້ໄປຕິດຕາມທີ່ການນຳພາກລັດ ພ້ອມດ້ວຍພຸດທະສາສະນິກະຊົນ ໄດ້ຮ່ວມຕັກບາດໃນງານບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025 ຢ່າງຫຼວງຫຼາຍ. ພິທີໃສ່ບາດຖວາຍສັງຄະທານແດ່ພະສົງສາມະເນນ, ໄຫວ້ພະຮັບສິນ, ຟັງທຳມະເທດສະໜາ ແລະ ຢາດນ້ຳ ຕາມຮີດຄອງປະເພນີທີ່ໄດ້ປະຕິບັດສືບທອດກັນມາແຕ່ບູຮານະການ ໃນງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ໃນມື້ຂຶ້ນ 15 ຄ່ຳ ເດືອນ 12 ລາວ ພ.ສ. 2568 ໄດ້ຈັດຂຶ້ນໃນຕອນເຊົ້າວັນທີ 5 ພະຈິກນີ້ ທີ່ເດີ່ນພະທາດຫຼວງ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງພະອາຈານໃຫຍ່ ພະມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນລາວ, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍການນຳພັກລັດ ແລະ ມວນຊົນຊາວພຸດທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ພິທີໃສ່ບາດໃນບຸນນະມັດສະການພະທາດຫຼວງ ໄດ້ຈັດຂຶ້ນທຸກໆປີ ເປັນການຕັກບາດຖວາຍສັງຄະທານແດ່ພະພິກຂຸສົງ, ສາມະເນນ ຕາມຮີດຄອງປະເພນີຂອງຊາວລາວ. ພ້ອມນັ້ນ, ປີນີ້ເຫັນໄດ້ວ່າມວນຊົນຈາກທຸກທົ່ວສາລະທິດ ຕ່າງກໍມີຈິດໃຈໃສ່ສັດທາ ຫຼັ່ງໄຫຼມາຮ່ວມບຸນປະເພນີນະມັດສະການພະທາດຫຼວງຢ່າງຫຼວງຫຼາຍ ແລະ ໄດ້ພ້ອມກັນໃສ່ບາດ, ຢາດນ້ຳ, ຮັບພອນ ແລະ ຟັງທຳມະເທດສະໜາ ເພື່ອອຸທິດສ່ວນບຸນສ່ວນກຸສົນໃຫ້ບັນພະບຸລຸດ ແລະ ເຈົ້າກຳນາຍເວນ ຕາມຄວາມເຊື່ອຖືຂອງຊາວພຸດທີ່ເຄີຍສືບທອດກັນມາແຕ່ດົນນານ ເພື່ອເປັນການອະນຸລັກ, ປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳຮີດຄອງປະເພນີອັນດີງາມຂອງຊາດ ແລະ ເພື່ອເປັນສິລິມົງຄຸນໃຫ້ແກ່ຊີວິດ ແລະ ຄອບຄົວ. ອົງພະທາດຫຼວງເປັນສະຖານທີ່ສວຍງາມສັກສິດແຫ່ງໜຶ່ງຂອງຊາວລາວ, ກາຍເປັນສູນລວມແຫ່ງນ້ຳໃຈສາມັກຄີປອງດອງຂອງປວງຊົນຊາວລາວທັງຊາດ, ເຊິ່ງສະແດງໃຫ້ເຫັນເຖິງຄວາມກະຕັນຍູຮູ້ບຸນຄຸນຕໍ່ບັນພະບຸລຸດທີ່ໄດ້ສ້າງອົງພະທາດນີ້ຂຶ້ນມາ ເພື່ອໃຫ້ລູກຫຼານຮຸ່ນສືບທອດໄດ້ເຄົາລົບນົບໄຫວ້. ທີ 1 ຮອດວັນທີ 5 ມື້ນີ້ກໍຄືເປັນມື້ 15 ຄ່ຳ ເດືອນ 12 ເພັງ ຕາມຮີດຄອງຂອງຄົນລາວຊາວພຸດເຮົາທີ່ຂາດບໍ່ໄດ້ ຄືວ່າໃນຮີດ 12 ຄອງ 14 ຮີດຍີ່ຄອງຈຽງ ຖືວ່າຕັ້ງແຕ່ບັນພະບຸລຸດເຮົາຖືກັນມາ ກໍຖືວ່າໃນການເຮັດບຸນນະມັດສະການພະທາດຫຼວງນີ້ ເປັນບຸນທີ່ເຕົ້າລວມຄວາມສະໝານສາມັກຄີ ອັນເປັນອັນໜຶ່ງອັນດຽວກັນ ບໍ່ວ່າແຕ່ພະສົງສາມະເນນ ພະເຖລານຸເຖລະໃນຂອບເຂດທົ່ວປະເທດ ຫຼືວ່າອອກຕົນຍາດໂຍມການນຳພາກລັດຂັ້ນສູງ ກໍໃຫ້ຄວາມສະໜັບສະໜູນໃນການເຮັດບຸນຄັ້ງນີ້. ດັ່ງນັ້ນ ອາດຕະມາເອງກໍຖືວ່າເປັນພາກພູມໃຈເປັນຢ່າງຍິ່ງ ອະນຸໂມທະນາຊົມເຊີຍນຳການນຳພາກລັດ ທີ່ໃຫ້ການສະໜັບສະໜູນ ໃຫ້ຄວາມສະດວກໃນການຈັດງານບຸນນະມັດສະການພະທາດຫຼວງຄັ້ງນີ້ ອັນທີ່ຕິດພັນກັບວຽກງານຂອງຊາດ ກໍຄືໃນບຸນຂອງຊາດຂອງພວກເຮົາ ກໍຄືສະຖາປະນາ ສປປ ລາວ ຂອງພວກເຮົາຄົບຮອບ 50 ປີ ກໍເປັນອັນການຍິ່ງໃຫຍ່ ບົ່ງບອກເຖິງຄວາມສະໝານສາມັກຄີ ເຕົ້າລວມຄວາມສະໝານສາມັກຄີ ເປັນປຶກແຜ່ນແໜ້ນໜາ. ເຮົາຈຶ່ງວ່າ ເພິ່ນວ່າ ຄຳໂບລານເພິ່ນຈຶ່ງເວົ້າໄວ້ວ່າ ເບິດນາຍັງທົ່ງ ເບິດດົງຍັງເຫຼົ່າ ເບິດເຖົ້າເກົ່າຍັງລູກຍັງຫຼານ ເຮືອໄຫຼຍັງທ່າ ບັກນ້ຳເຕົ້າແຕກຍັງສາຍ ພໍ່ແມ່ຕາຍຍັງລູກ. ອັນນີ້ຮີດຄອງປະເພນີອັນດີງາມຂອງພວກເຮົາ ທີ່ບັນພະບຸລຸດເຮົາສ້າງໄວ້ ກໍຄືພະທາດເຈດີແຫ່ງນີ້ ທີ່ເຮົາເຫັນແຕ່ລະປີ ກໍຖືວ່າເປັນການທີ່ອອກຕົນຍາດໂຍມ ທຸກຝ່າຍທຸກສາລະທິດໃນຂອບເຂດໃນທົ່ວໂລກ ກໍວ່າແມ່ນທີ່ໄດ້ມາກາບໄຫວ້ສັກກາລະບູຊາ ກໍຖືວ່າເປັນສິ່ງໜຶ່ງທີ່ດຶງດູດຈິດໃຈ ໜ່ວງໜ່ຽວຈິດໃຈ ເຕົ້າລວມຄວາມສະໝານສາມັກຄີຂອງຄົນລາວຂອງພວກເຮົາ ໃຫ້ມີຄວາມຊື່ສັດສຸດຈະລິດຕໍ່ປະເທດຊາດບ້ານເມືອງ ກໍຄືຕໍ່ການນຳພາກລັດ ກໍຄືຕໍ່ພະພຸດທະສາສະໜາ ກໍຖືວ່າເປັນວັນໜຶ່ງທີ່ມີຄວາມສວຍສົດງົດງາມທາງຮີດຄອງປະເພນີ ທີ່ວ່າຫາເບິ່ງໄດ້ຍາກ. ບຸນທາດຫຼວງແຕ່ລະປີ ພວກເຮົາຢູ່ເມືອງໄຊເສດຖາ ແລ້ວພວກເຮົາກໍມາທຸກປີ. ປີນີ້ເປັນປີສຳຄັນ ຄືຄົບຮອບ 50 ປີຂອງວັນສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ດັ່ງນັ້ນ ປະຊາຊົນມວນຊົນຈຶ່ງພາກັນຫຼັ່ງໄຫຼມາ ມາເຮັດບຸນ ປາບປື້ມປີຕິຍິນດີ. ຂໍໃຫ້ປະເທດຊາດຂອງເຮົາຈະເລີນຮຸ່ງເຮືອງແບບນີ້ຕະຫຼອດໄປເນາະ. ເວລາຍ່າງເຂົ້າມາມື້ເຊົ້ານີ້ຮູ້ສຶກວ່າແຕກຕ່າງຫຼາຍ ເພາະວ່າເຕັມໝົດ ລະອ້ອມບໍລິເວນທາດຫຼວງເຕັມໝົດ. ຮູ້ສຶກປາບປື້ມຍິນດີ ຍິນດີນຳປະຊາຊົນເຮົາທີ່ວ່າຍັງຮັກສາເຄົາລົບປະເພນີຂອງບ້ານເຮົາໄວ້ຕະຫຼອດຍືນຍົງເນາະ. ຂໍຂອບໃຈ. ສະບາຍດີ. ຂ້າພະເຈົ້າຮູ້ສຶກພາກພູມໃຈ ດີໃຈຫຼາຍທີ່ວ່າຕົວເອງໄດ້ມີໂອກາດມາໃສ່ບາດ ຮ່ວມກັບຍາດຕິພີ່ນ້ອງຄົນລາວເກືອບວ່າໃນທົ່ວປະເທດມາໃສ່ບາດ ຊຶ່ງເປັນບຸນປະເພນີ ປະຈຳປີ ເປັນບຸນໃຫຍ່ຂອງຊາດລາວ ເຊິ່ງເຮົາໄດ້ສືບທອດມາແຕ່ບູຮານນະການ ເປັນວັດທະນະທຳອັນດີງາມຂອງຊາດເຮົາ. ດີໃຈ. ບຸນນະມັດສະການພະທາດຫຼວງວຽງຈັນປະຈຳປີ ຄ.ສ. 2025 ພ.ສ. 2568 ໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 1 ຫາທີ 5 ພະຈິກ 2025. ສຳລັບບຸນນະມັດສະການພະທາດຫຼວງວຽງຈັນ ຖືເປັນກິດຈະກຳລະດັບຊາດ ເພາະວ່າໃນການສະຫຼອງບຸນແຕ່ລະປີ ໄດ້ມີການນຳຂັ້ນສູງຂອງປະເທດ ເຊັ່ນ ປະທານປະເທດ ຫຼື ນາຍົກລັດຖະມົນຕີ ໄດ້ຮ່ວມໃນພິທີເປີດງານບຸນ ເພື່ອຕີຄ້ອງເກົ້າບາດ, ມີມະໂຫລີ, ການສະແດງສິລະປະວັນນະຄະດີ ແລະ ຊົມການວາງສະແດງສິນຄ້າໂອດອບຂອງຄົນລາວເຮົາທີ່ຜະລິດເອງ ທີ່ໄດ້ນຳເອົາມາວາງສະແດງ ແລະ ຈຳໜ່າຍໃນງານດັ່ງກ່າວ. ໃນວາລະງານບຸນ ນັບແຕ່ມື້ທຳອິດຈົນຮອດມື້ສຸດທ້າຍ ປະກອບໄປດ້ວຍພິທີທາງສາສະໜາຕາມຮີດຄອງປະເພນີ ເຊັ່ນ ສູດປະລິດຕະມົງຄຸນ, ໄຫວ້ພະທາດຂອງຊາວພຸດ. ສະເພາະໃນມື້ສຸດທ້າຍ ເຊິ່ງກົງກັບມື້ຂຶ້ນ 15 ຄ່ຳເດືອນ 12 ເພັງ, ຕອນເຊົ້າເປັນມື້ຕັກບາດ, ຖວາຍສັງຄະທານ, ຕອນບ່າຍມີແຂ່ງຂັນກິລາຕີຄີ, ຕອນຄ່ຳມີພິທີວຽນທຽນ, ຈູດບັ້ງໄຟບູຊາທາດ. ໄປຄຽງຄູ່ກັນນັ້ນ ກໍມີການຄົບງານຕະຫຼອດທັງຄືນ, ມີການວາງສະແດງຈຳໜ່າຍສິນຄ້າປະເພດຕ່າງໆ, ນັບທັງສະແດງສິລະປະວັນນະຄະດີຢ່າງຄຶກຄື້ນຂອງມວນຊົນ.